ສະເດັດເຈົ້າຟ້າຍິງ ສະວີວັນ ສະຫວ່າງມະນີວົງ ຊົງເປັນພະລາຊະທິດາອົງທີສອງຂອງພະບາດສົມເດັດພະເຈົ້າມະຫາຊີວິດ ສີສະຫວ່າງວັດທະນາ ແລະ ອົງອັກຄະມະເຫສີ ຄຳຜຸຍ. ສະເດັດເຈົ້າຟ້າຍິງ ສະວີວັນ ປະສູດເມື່ອວັນທີ 21 ກັນຍາ 1933 ທີ່ນະຄອນຫຼວງພະບາງ. ມີພະເສດຖາໜຶ່ງອົງ ຄືອົງສົມເດັດເຈົ້າຟ້າຊາຍ ວົງສະຫວ່າງ ອົງມົງກຸດລາຊະກຸມານ, ພະຂະນິດຖາໜຶ່ງອົງ ຄືເຈົ້າຟ້າຍິງດາລາສະຫວ່າງ ສີສຸພານຸວົງ ແລະ ພະອະນຸຊາສອງອົງ ຄືເຈົ້າຟ້າຊາຍ ສີສະຫວ່າງ ແລະ ເຈົ້າຟ້າຊາຍ ສຸລິຍະວົງ ສະຫວ່າງ, ອົງປະທານແຫ່ງພະຍາຕິວົງ ລາຊະວົງລ້ານຊ້າງຮົ່ມຂາວ ວ່າໜ້າທີ່ຜູ້ສຳເລັດລາຊະການແຜ່ນດິນ. ເຈົ້າຟ້າຊາຍ ວົງສະຫວ່າງ ແລະ ເຈົ້າຟ້າຊາຍ ສີສະຫວ່າງ ຖືກຄອມມິວນິດຈັບຕົວໄປສູ່ສູນສຳມະນາ ພ້ອມກັບພະລາຊະບິດາ ແລະ ພະລາຊະມານດາ ໃນປີ 1975. ສະເດັດເຈົ້າຟ້າຍິງ ສະວີວັນ ສະຫວ່າງມະນີວົງ ຊົງເລີ່ມການສຶກສາທີ່ນະຄອນຫຼວງພະບາງ. ຫຼັງຈາກນັ້ນກໍໄດ້ໄປຮັບການສຶກສາຢູ່ສະຖາບັນສຶກສາສຳລັບສະຕີທີ່ເມືອງນີສ ທາງພາກໃຕ້ຂອງປະເທດຝຣັ່ງເສດ. ຕໍ່ມາກໍໄດ້ໄປສຶກສາຕໍ່ທີ່ປະເທດອັງກິດ ຢູ່ທີ່ໂຮງຮຽນພິເສດສຳລັບສະຕີ ແລະ ໄດ້ຈົບການສຶກສາໃນປີ 1954. ເມື່ອຊົງສຳເລັດການສຶກສາແລ້ວ, ພະອົງໄດ້ຊ່ອຍພະລາຊະກິດຂອງພະລາຊະບິດາ ໂດຍການຊ່ອຍຮັບແຂກບ້ານແຂກເມືອງ ແລະ ຕິດຕາມພະລາຊະບິດາໄປສາລະເວ ແລະ ໄປຢ້ຽມຢາມມິດປະເທດຕ່າງໆ ເຊັ່ນ ສະຫະລັດອາເມລິກາ, ຢູໂຣບ, ການາດາ ແລະ ໃນເອເຊຍເອງ, ຊຶ່ງມີປະເທດອິນເດຍ, ພະມ້າ, ຈີນ, ຫວຽດນາມ, ໄທ ແລະ ຟີລິບປິນ ເປັນຕົ້ນ.